ສະບາຍດີ, ຂ້າພະເຈົ້າຊື່ທ້າວ ບຸນຊາຍ ສຸວາກົງ. ມື້ນີ້ພວກເຮົາຈະມາທົດລອງກ່ຽວກັບການຊອກຫາໄຟຟ້າແບບງ່າຍດາຍເນາະ. ເຊິ່ງອຸປະກອນທີ່ເຮົາຈະມາທົດລອງແມ່ນມີດັ່ງນີ້ເນາະ. ອັນທີໜຶ່ງແມ່ນນ້ຳ, ນ້ຳທຳມະດາ. ອັນທີສອງແມ່ນເກືອ, ເກືອກິນ, ອັນເກືອທີ່ເຮົາກິນທຳມະດາເນາະ. ອັນທີສາມແມ່ນຕູ້ນ້ຳດື່ມທີ່ວ່າເຮົາຈະເອົາເກືອ ແລະ ນ້ຳລະລາຍໃສ່. ອັນທີສີ່ແມ່ນຖົງກາດ, ອັນນີ້ແມ່ນສາຍທອງ, ອັນນີ້ແມ່ນສັງກະສີ. ອັນທີຫ້າແມ່ນດອກໄຟເນາະ. ຈຸດປະສົງຂອງພວກເຮົາແມ່ນຊອກຫາໄຟຟ້າແບບງ່າຍດາຍເນາະ. ທາດທີ່ມີໄຟຟ້າກໍຄືວ່າທາດທີ່ມີຄວາມເຂັ້ມຂຸ້ນຫຼາຍ ແລະ ເປັນທາດທີ່ວ່າເປັນອາຊິດ. ເປັນແນວໃດກໍເຮົາມາເບິ່ງການທົດລອງເນາະ. ຂັ້ນຕອນທີໜຶ່ງແມ່ນເຮົາຕ້ອງເອົາເກືອປະສົມກັບນ້ຳ. ເກືອທີ່ເຮົາປະສົມຢູ່ນີ້ແມ່ນຕ້ອງແມ່ນເຄິ່ງໜຶ່ງຂອງຖົງໜຶ່ງເນາະ, ເພື່ອໃຫ້ມີຄວາມເຂັ້ມຂຸ້ນຫຼາຍຈຶ່ງສາມາດເກີດມີໄຟຟ້າໄດ້ເນາະ. ໂອເຄ. ຫຼັງຈາກທີ່ວ່ານ້ຳ ແລະ ເກືອລະລາຍໝົດແລ້ວ, ຂັ້ນຕອນຕໍ່ໄປແມ່ນເຮົາມາຖອດໃສ່ນີ້ເນາະ. ຂັ້ນຕອນຕໍ່ໄປແມ່ນເຮົາຕ້ອງເອົາສາຍທອງ ແລະ ສັງກະສີມາຕໍ່ກັນແບບນີ້ເນາະ. ເມື່ອທີ່ເຮົາເຫັນວ່າ ຖ້າເຮົາຕໍ່ສັງກະສີໃສ່ໂຕນີ້ແລ້ວ, ທອງໃສ່ໂຕນີ້ແລ້ວ, ໂຕຕໍ່ໄປເຮົາຕ້ອງເອົາສັງກະສີມາຕໍ່ກັບທອງ. ເມື່ອສັງກະສີກັບທອງຕໍ່ກັນແລ້ວ ເຮົາຕ້ອງເອົາທອງກັບສັງກະສີຕໍ່ກັນ, ຈົ່ງຕໍ່ກັນແບບນີ້ຕໍ່ໆໄປເນາະ. ຫຼັງຈາກນັ້ນ ຫຼັງຈາກນັ້ນເຮົາກໍເອົາດອກໄຟໂຕນີ້ມາຕອກໃສ່ນີ້ເນາະ. ເມື່ອເຮົາຕໍ່ແລ້ວໃຫ້ເຫັນວ່າມີແສງເກີດຂຶ້ນ. ເມື່ອເຮົາຕໍ່ແບບນີ້ແລ້ວເຫັນວ່າມີແສງເກີດຂຶ້ນ, ສະແດງວ່າເກືອນີ້ມີໄຟຟ້າຫຼາຍເນາະ, ເພາະວ່າເປັນທາດທີ່ວ່າມີຄວາມເຂັ້ມຂຸ້ນຫຼາຍ ແລະ ເປັນອາຊິດເນາະ. ພາກການທົດລອງຂອງພວກເຮົາແມ່ນເອົາໄປເປັນບົດຮຽນ ສອນໃຫ້ນັກຮຽນຮູ້ວ່າ ທາດທີ່ເປັນອາຊິດ ຫຼືວ່າທາດທີ່ມີຄວາມເຂັ້ມຂຸ້ນຫຼາຍນີ້ມີໄຟຟ້າບັນຈຸຫຼາຍເນາະ, ມີໄຟຟ້າຫຼາຍ. ພາກການທົດລອງຂອງພວກເຮົາກໍໝົດພຽງແຕ່ສ່ຳນີ້ເນາະ. ໂອເຄ.